ຊິແພງແດ່ ເພາະວ່າເປັນໄມ້ຕໍ ຊ່ວງຂ້ອຍສ້າງຕອນແລກໆ ແຕ່ວ່າເຮືອນນ້ອງລ້ຽງນະຊົ່ວດຽວເດ້ ໄມ້ ຂະໜາດສ່ຳກັນ ໄມ້ 6 ແມັດເລີຍ ແມ່ນ ຂະໜາດສ່ຳກັນ ແຕ່ວ່າເຮືອນນ້ອງເພິ່ນນີ້ ໄມ້ 5 ແມັດເດ້ ສັ່ງມາຕອນລັອດເຮືອນນ້ອງໃຈດີນີ້ ມັນຢາກແພງແດ່ ອັນລັອດເຮືອນນ້ອງລ້ຽງນະ ມັນຊິລົດຂະໜາດລົງ ເພາະວ່າໄມ້ຍາວເລີຍເດ້ ໄມ້ຊົ່ວດຽວ 6 ແມັດເລີຍເດ້ ເຮົາກໍຕ້ອງເອົາຂະໜາດໄມ້ຍາວເລີຍ ເອົາຂະໜາດໄມ້ຍາວກໍປະມານ 25 ລ້ານປາຍ ມາຄິດແລ້ວເຈົ້າ ອັນເຮືອນໃຈດີ 29 ພຸ້ນ ເນາະ ໂອ້ຍ ເຈາະລວງ ເພາະວ່າເປັນໄມ້ຕໍເດ້ ເຈາະລວງ ເອົາ ພີ່ນ້ອງເອີຍເນາະ ເຂົ້າມາຫາທາງນ້ອງປັອບເຮົາກ່ອນ ພີ່ນ້ອງເອີຍ ເປັນຈັ່ງໃດ ວານນີ້ກໍບໍ່ໄດ້ເຂົ້າມາເນາະ ເອົາ ເລື່ອງໄມ້ເລື່ອງຕອກກະກຳລັງອັນດາໃຫ້ທາງທີມງານ ພີ່ນ້ອງເອີຍ ເອົາລາຍລະອຽດແລ້ວກະຈັ່ງສັ່ງມາ ພີ່ນ້ອງເອີຍເນາະ ເພາະວ່າເລື່ອງເບີໄມ້ເບີຕອກ ຫຼືວ່າຄວາມສັ້ນຄວາມຍາວນີ້ ຊິໃຫ້ທາງບ່າວບຸນສາລະວັນ ຫຼືວ່າທາງອາຈານລາວເນາະ ເພາະວ່າເພິ່ນເຄີຍສັ່ງເປັນປະຈຳເນາະ ມີແຕ່ວ່າມາເບິ່ງທາງນີ້ລະ ເພິ່ນເຮັດຫຍັງ ພີ່ນ້ອງເອີຍ ຄືຂົນໄມ້ບອກໄມ້ບົງມາ ພີ່ນ້ອງເອີຍເນາະ ນ້ອງປັອບບໍ່ຢູ່ບໍ່ ໄປໃສ ພີ່ນ້ອງເອີຍ ແມ່ນໄປຫາຕັດໄມ້ມາເຮັດກະຕູບ ຫຼືວ່າຈັ່ງໃດນີ້ນະເນາະ ເຫັນຜູ້ລຽງລຳຢູ່ ເອົາ ສະບາຍດີເດີເນາະ ສະບາຍດີແລະສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເອົາ ກີ້ນີ້ແດດຮ້ອນ ບາດນີ້ຄຶ້ມໆມາແລ້ວ ພີ່ນ້ອງເອີຍເນາະ ຄຶ້ມຝົນມາແລ້ວ ເອົາ ພໍດີມື້ນີ້ກະເຂົ້າມາເບິ່ງນີ້ແຫຼະ ພີ່ນ້ອງເອີຍເນາະ ອັບເດດໄປນຳກັນເລື້ອຍໆ ເປັນຈັ່ງໃດກໍໄດ້ ພີ່ນ້ອງເອີຍ ເອົາເນາະ ພີ່ນ້ອງເອີຍ ຍັງເຫັນແຕ່ຕີນເສົາເນາະ ຍັງທັນໄດ້ດຳເນີນການຫຍັງຢູ່ ພີ່ນ້ອງເອີຍ ຈັກເພິ່ນເຮັດຫຍັງຢູ່ພຸ້ນເນາະ ຈັກສົງໄສເພິ່ນໄປຕັດໄມ້ຈັກ ພີ່ນ້ອງ ຕັດໄມ້ບົງມາເຮັດຫຍັງ ເຮັດເຮືອນຄົວບໍ່ຈັກເນາະ ເພາະໝ່ອງໜຶ້ງເຂົ້າລາວບໍ່ໄດ້ມີເດ້ ຄຳວ່ານັ້ນກໍຕຽງບໍ່ ຫຼືວ່າຈັ່ງໃດເນາະ ພໍດີພາໃຈດີມາຫານຳ ພີ່ນ້ອງເອີຍເນາະ ມາຫານ້ອງປັອບນຳກັນເນາະ ເພາະວ່ານ້ອງປັອບຍັງບໍ່ໄດ້ສຳເລັດ ພີ່ນ້ອງເອີຍເນາະ ມັນກໍດີມາ ຮະ ນີ້ນະ ມາເດ້ເນາະ ດຽວຖາມເພິ່ນກ່ອນ ເພິ່ນເຮັດຫຍັງຫັ້ນນະ ຜູ້ແບກໄມ້ມາແລ້ວກັບແມ່ລາວບໍ່ ໜ້າເລໜ້າດຳມາເລີຍ ພີ່ນ້ອງເອີຍ ຜູ້ ຮະ ໂອ້ ອາຈານລາວບໍ່? ແມ່ນ ໂອ້ ມາ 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 ໂດຍ ເຮັດຫຍັງນີ້ນະ? ເຮັດຕຽງນັ່ງ ເຮັດຕຽງນັ່ງ ໂດຍ ໂອ້ ຄິດວ່າເຮັດເຮືອນຄົວນະ ບ່ອນນັ່ງເຢັນໆເນາະ ແມ່ນ ໂອ້ ຕອກຄັກແນ່ ຕອກຕະປູຄັກແນ່ນີ້ນະ ໂອ້ ສະບາຍດີ ສະບາຍດີເນາະ ສະບາຍດີຫົວໜ້າໜ່ວຍເຮົາເນາະ ໂອ້ ຖືວ່າເຮັດກະຕູບເນາະ ຫຼືວ່າເຮັດຕຽງ ມັນແດດເດ້ນີ້ເນາະ ເອີ ຮ້ອນຊ້ຳ ສະບາຍດີລຸງ ໂດຍ ສະບາຍດີ ສະບາຍດີ ຫາກະເຮັດນີ້ບໍ່? ໂດຍ ຫຼືວ່າເຮັດແຕ່ເຊົ້າພຸ້ນ? ຫາກະເຮັດ ເອີ ມາພີ້ໃຈດີ ວ່າຢາກມາຫຼິ້ນນຳສາວປັອບ ສາວປັອບມາເນາະ ເອົາ ໜີບໄມກ່ອນ ໜີບໄມ ໜີບໄມ ເພິ່ນຢາກມານີ້ແຫຼະ ມາເບິ່ງເນາະ ມາຫຼິ້ນນຳ ໂດຍ ບ້ານໃກ້ເຮືອນຄຽງ ບໍ່ໄດ້ໄກກັນພີ່ນ້ອງເອີຍ ໂດຍ ໃກ້ໆເນາະ ຍ່າງປະມານເຄິ່ງ 20 ນາທີ ເຂົ້າມາຍ່າງຫາກັນນີ້ເນາະ ໂດຍ ເອົາຫຍັງປູນີ້ ເອົານີ້ບໍ່? ແມ່ນແຫຼະ ເອີ ເອົາອັນນີ້ປູ ແລ້ວກະບໍ່ໄດ້ຕອກເດ້ເນາະ ມີແຕ່ຕອກອັນນີ້ພໍ ເອົາເລີຍ ຖືກເດ້ ອັນນີ້ເຕັມເດ້ ຮະ ຕັດເອົາເດ້ເນາະ ຕັດເອົານີ້ບໍ່ໄດ້ບໍ່? ຮະ? ຕັດເອົານີ້ບໍ່ໄດ້ບໍ່? ຕັດເບິດກະຢ້ານບໍ່ຮົ່ມແລ້ວເນາະ ຢ້ານບໍ່ມີຮົ່ມຕິ ແມ່ນ ມາດົນແລ້ວບໍ່? ຫາກະມາ ໂດຍ ຈອດປຸບລົງປັບນີ້ແລ້ວ ໂດຍ ເນາະ ວ່າຢາກມາຫຼິ້ນນຳເອື້ອຍປັອບ ເອື້ອຍປັອບເພິ່ນວ່າ. ໂດຍ. ເນາະ ກໍເລີຍພາມາ ມາຫາສາວປັອບກ່ອນພີ່ນ້ອງ ເມື່ອວານບໍ່ໄດ້ມາເນາະ. ໂດຍ. ບໍ່ໄດ້ມາວານເນາະ. ແມ່ນ. ມາແຕ່ມື້ຊືນນະພີ່ນ້ອງ. ມາກິນບັກນັດລາວເບິດ ບັກນັດມື້ ຢາກກິນ ດຽວນີ້ຢາກກິນບັກນັດ ຢາກກິນບັກນັດລາວບໍ່? ຮະ? ຮະ? ເບິດແລ້ວ. ເບິດແລ້ວ. ເມື່ອວານນີ້ກໍກິນ ແຕ່ວ່າເພິ່ນໄປຢູ່ ແຕ່ວ່າເພິ່ນບໍ່ໄດ້ກິນ. ເຈົ້າບໍ່ໄດ້ກິນບໍ່ລະ? ລຽງກັບນ້ອງລຽງກໍແມ່ນບໍ່? ບໍ່ແມ່ນ ແຕງຈິງ ແຕງຈິງກັບນ້ອງໄຊ ນ້ອງໄວ. ຕອກສົ້ນກັບທ້າຍກໍພໍແລ້ວ ບໍ່ຕອກຮອດອັນວ່າກາງກໍໄດ້ເນາະ. ກໍຕີກະໄວ້ກໍ ເນາະ. ກະບ່ອນໄຫນ? ຕອກຫົວທ້າຍນີ້ກໍໄດ້ແຫຼະ. ນັ່ງໄດ້ແຕ່ຊ່ວງແລງໆນີ້ນະ. ແມ່ນແຫຼະ. ເນາະ ຊ່ວງ ຊ່ວງທ່ຽງນີ້ບໍ່ຄ່ອຍມີ. ມັນຮ້ອນ. ແມ່ນ. ເນາະ ມັນບໍ່ເປັນຮົ່ມ ມັນເປັນຮົ່ມແລ້ວໄດ້ຢູ່. ຕັດໄມ້ເຮັດກະຕຸກເນາະ ພໍດີແຫຼະ. ຈານລາວເອີຍ ມານີ້ແດ່ ມີແນວຊິຖາມຊັ້ນ. ພໍດີແລ້ວພໍ້ກັນຢູ່ນີ້ກໍວ່າຊິຖາມ. ຮະ? ມາພີ້. ນີ້ແຫຼະ ປຶກສາລາວເລື່ອງໄມ້ເລື່ອງຕອກ ພີ່ນ້ອງເອີຍເນາະ ໃຫ້ລາວສັ່ງ ເພາະວ່າເງິນມັນພໍຢູ່ ໂຕສັ່ງໄມ້ນະ ພີ່ນ້ອງເອີຍເນາະ ໂຕສັ່ງໄມ້. ເຮັດດູຈະດີ ເຮັດເປັນບໍ່? ຮະ? ນີ້ໆ ເຮັດຄືລາວນີ້ ຕອກປອກໆ ນີ້ໄດ້ຢູ່ບໍ່? ໂຕກາງມັນບໍ່ໄຫຼດອກ ຕອກແຕ່ສົ້ນກໍໄດ້ນະເນາະ. ພໍບໍ່ອັນປູ? ຮະ? ອັນປູນີ້ພໍບໍ່? ບໍ່ພໍແລ້ວ. ບໍ່ພໍ ເອົາຫຍັງປູຊະ? ບໍ່? ຕຽງນອນເດ້ ຕຽງນອນເວັນເນາະ ຕຽງນອນເວັນ. ແລ້ວນອນເຮັດ ເວລານັ່ງລຳບາກ. ໂດຍ ຕຽງນອນເວັນ ຕຽງນອນເວັນ. ເອົາ ສະບາຍດີທາງອາຈານເຮົາ ສະບາຍດີເນາະ. ເມື່ອກີ້ນີ້ຕາມລາວໄປກີ້ນີ້ ບໍ່ ບໍ່ເຫັນລາວຢູ່ເຮືອນເດ້. ລາວໄປຕັດໄມ້ມາເຮັດຕຽງໃຫ້ທີມງານນັ່ງກໍລາວ. ເຈົ້າຫາກໍມານີ້ບໍ່ຊະ? ແມ່ນ ຂ້ອຍຫາກໍມາ ຂ້ອຍກໍຫາກໍມາຮອດເມື່ອກີ້ນີ້ແຫຼະ ແລ້ວກໍຖ່າຍລາວຢູ່ຫັ້ນ ແລ້ວກໍມານີ້. ຄິດວ່າມາຮອດແຕ່ເຫິງແລ້ວ ແລ້ວກໍມາຮອດ. ໂອ້ ມັນຊິຢູ່ຢູ່ບໍ່ນີ້ ນ້ອງປອບ? ໄດ້ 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 ໄດ້ຢູ່ ດີເນາະ ໄດ້ການຢູ່ຊະ ຄັກໆ. ເອົາຫຍັງ ເອົາອັນນີ້ບໍ່ປູນະ? ແມ່ນແຫຼະ. ກະພາງ ແມ່ນ ກະພາງໜີບກົ້ນເດ້ ໜີບກົ້ນເດ້ເນາະ. ໂອ້ ເຂົາກໍນອນນີ້. ເອີ ເຈົ້າກໍນອນນີ້ບໍ່? ເຂົາເຄີຍນອນຢູ່ນີ້ແມ່ນບໍ່? ເອີ ບໍ່ ຢ້ານວ່າໜີບກົ້ນໜີບຫຍັງເນາະ. ໂອ້ ມັນແຕກບໍ່ນີ້ປອບ. ເອີ ໂຕນ້ອຍເນາະ ເພາະວ່າບ່ອນນີ້ລະມັນ ຈະດີ ຈະດີ ມາ ມາຈັບໃຫ້ບ່າວແດ່ ບ່າວຊິນັ່ງຖາມທາງອາຈານນີ້ ໄປ. ເອີ ດຽວຈັ່ງເລ່ນ. ມີຂ່າວດີບໍ່? ບໍ່ແລ້ວ. ເອີ ເບິ່ງ ນັ່ງລອງກ່ອນ. ໂອ້ຍ ຫັກເສີຍເຮີ້ຍ. ຮະ? ໜັກ ໜັກ ໜັກ. ໂອ້ ໜັກເດ້ 80 ປາຍເດ້. ມັນຕົວນ້ອຍ. 80 ບໍ່? ຮະ? 80 ບໍ່? ໃກ້ແລ້ວ. ຕົວນີ້ບໍ່ ໃກ້ຢູ່ ໃກ້ຢູ່ 80 ໂລ. ເອີ. ໂອ້ຍ ຕົວນີ້ໄດ້ຢູ່ ໃກ້ 80 ໂລແລ້ວ. ໂອ້ຍ ຫາກໍໄດ້ 74. ໂອ້ຍ. ຮະ? ໃກ້ແລ້ວ. ນີ້ຢ່າລືມເອົາອອກໄດ໋ນີ້ປອບ. ຍັງ ນີ້ ເກືອບຊິໄດ້. ໂດຍ. ໂອ້ຍ. ປັກດ່າງໄດ໋. ແປັບໜຶ່ງກ່ອນ. ເອີ ຕອກບໍ່? ທັນໄດ້ຕອກບໍ່? ແມ່ນ. ວ່າແຕ່ນັ່ງນີ້ເນາະ. ເອົານັ່ງເລີຍກໍໄດ້ນະ. ໂອ້ ລາວເຮັດ ລາວເຮັດເປັນຢູ່ນ້ອງປອບ. ເປັນຢູ່ເນາະເຈົ້າກໍເນາະ. ເອີ ຖ້າເຮັດບໍ່ເປັນນີ້ຕອກຮອດຕີນນີ້ ຕະປູນັ້ນເດ້. ແມ່ນ ອັນນີ້ລາວເປັນເດ້ ຕອກຕະປູກໍບໍ່ໄດ້ຄົດປານໃດ. ເອີ ທີ່ວ່າເຄີຍຕອກເລື່ອຍຢູ່ເນາະ. ມາຢູ່ບ່ອນນີ້ແຫຼະ. ເອີ ໃຫ້ບ່າວບຸນຍ້າຍມາຢູ່ບ່ອນນີ້ ເພາະເຂົາຊິຕອກອີກ. ແມ່ນ. ເອົາມາພີ້ ເອົາມາຢູ່ໃກ້. ໂດຍ ໂດຍ. ໂອ້ຍ ນີ້ແຫຼະ ມາພໍ້ຢູ່ນີ້ກໍພໍດີແຫຼະ ໄດ້ຖາມນີ້ເດີ ສັ່ງໄມ້ສັ່ງຕອກໃຫ້ລາວເດີ ເພາະວ່າເຈົ້າເຄີຍສັ່ງເນາະ. ອໍ ສັ່ງໄມ້ໃຫ້ນ້ອງປອບບໍ່? ແມ່ນ. ຄັກແລ້ວ. ເພາະວ່າປົກກະຕິມີແຕ່ເຈົ້າກັບບ່າວບຸນສະຫວັນວ່າມີເບີສັ່ງໄມ້. ແມ່ນ ຄັນວ່າເຈົ້າຊິ ເອົາເບີລາວໄປກໍໄດ້ ຂ້ອຍຊິເອົາໃຫ້. ບໍ່ໄດ້ ມີແຕ່ຊິເຈົ້າສັ່ງເລີຍກໍໄດ້ ເປັນຫຍັງດອກ. ເນາະ ສັ່ງແລ້ວໃຫ້ມັນ ຈະເອົາສ່ຳໃດຂະໜາດເຮືອນ? ກໍຄືໝູ່ຄືຄູ່ທີ່ເຮົາໄປເຮັດຕອນນີ້ແຫຼະ ເຮືອນເຈດີ ເຮືອນລຽງຢູ່ແຫຼະເນາະ. ແນວວ່າຂະໜາດສ່ຳເຮືອນເຈດີກໍ ໂອ້ ເຮືອນເຈດີນະ ມັນຊິແພງແດ່ ເພາະວ່າເປັນໄມ້ຕໍ ຊ່ວງຂ້ອຍສ້າງຕອນແລກໆ ແຕ່ວ່າເຮືອນນ້ອງລຽງນະ ຊົ່ວດຽວເດ້ ໄມ້ ຂະໜາດສ່ຳກັນ ໄມ້ 6 ແມັດເລີຍ. ແມ່ນ ຂະໜາດສ່ຳກັນ ແຕ່ວ່າເຮືອນນ້ອງເພິ່ນນີ້ ໄມ້ 5 ແມັດເດ້ ສັ່ງມາຕອນລັອດເຮືອນນ້ອງເຈດີນີ້ ມັນຢາກແພງແດ່. ອັນລັອດເຮືອນນ້ອງລຽງນະ ມັນຊິລົດຂະໜາດລົງ ເພາະວ່າໄມ້ຍາວເລີຍເດ້ ໄມ້ຊົ່ວດຽວ 6 ແມັດເລີຍເດ້. ເຮົາກໍຕ້ອງເອົາຂະໜາດໄມ້ຍາວເລີຍ. ເອົາຂະໜາດໄມ້ຍາວກໍປະມານ 25 ລ້ານປາຍ ໆ. ມາຄິດແລ້ວເຈົ້າ. ອັນເຮືອນເຈດີ 29 ພຸ້ນ ເນາະ. ໂອ້ຍ ເຈາະລວງ ເພາະວ່າເປັນໄມ້ຕໍເດ້. ເຈາະລວງແກ່ໆ ເຫຼືອຫຼາຍຢູ່ເດ້. ເຫຼືອຫຼາຍເສັ້ນຢູ່. ຫຼາຍເສັ້ນຢູ່. ຂ້ອຍຍັງຊິຂໍເຮືອນ ເອົາໄປເຮືອນນ້ອງລຽງຢູ່. ຖ້າເຮືອນນ້ອງລຽງບໍ່ພໍ ຂ້ອຍຊິຂໍນຳເຈດີແລ້ວ. ແມ່ນ ກໍໂຍກຍ້າຍແຫຼະ. ແມ່ນ ໂຍກຍ້າຍເອົາ ເພາະວ່າງົບມັນເຮົາບໍ່ໄດ້ມີນັ້ນເດ້. ແມ່ນ ຄັນມີມາຈັ່ງເຮັດຂຶ້ນໃໝ່ ຢ່າງອື່ນກໍເນາະ. ແມ່ນ ໃນເຮືອນນ້ອງປັອບກໍຄະແນນວ່າເອົາສ່ຳນັ້ນກໍຊິປະມານ 20 ປາຍລ້ານຄືກັນນັ້ນແຫຼະ. 25 ລ້ານ 25 ລ້ານປາຍ ໆ. ເພາະວ່າເຮົາຊິເຮັດໃຫຍ່ມັນກໍເຮັດບໍ່ໄດ້ ຂະໜາດຕອນນີ້ກໍຍັງຍາກຫັ້ນນະ. ເຮົາຊິເຮັດ ໄດ້ແຕ່ໄມ້ຕອນນີ້ເນາະ. ແມ່ນ ໄມ້ ແຕ່ຄ່າສ້າງນີ້ກໍຍັງຕ້ອງຖາມເບິ່ງແຖວນີ້ແຫຼະ. ດຽວສ້າງໃດ ຖາມເບິ່ງເພິ່ນ. ເອົາສ້າງໃນບ້ານນີ້ແຫຼະ. ສ້າງໃນບ້ານລາວກໍມີ ເຮັດເຮືອນຫຼັງນີ້ ເພິ່ນກໍຈົ່ງເອົາວ່າງຢູ່ບໍ່ຈັກເນາະ. ໄດ້ຢູ່ ບໍ່ຍາກດອກ ສ້າງໃນບ້ານນີ້ກໍໄດ້. ຂໍແຕ່ວ່າມີເງິນຕິ. ແມ່ນ ຂໍແຕ່ວ່າມີເງິນ. ຖ້າມີງົບກໍມີແຕ່ໄປຖາມເພິ່ນໂລດແຫຼະ. ມັນຍາກຕົວດຽວນະນີ້. ຍາກມັນຕ້ອງງໍແລ້ວເນາະ. ແມ່ນລະວ່າ ເວລາໜ່ວຍກໍຍັງຫົວ. ມັນຕ້ອງງໍນີ້ນະ. ແມ່ນແຫຼະເນາະອ້າຍ. ມັນຍາກອີ່ຫຍັງເນາະ. ໂອ້ ຖ້າມີເງິນມັນກໍໄປໄດ້. ແຕ່ ນ້ອງປັອບຢາກໄດ້ຊົງແບບນັ້ນບໍ່? ຊົງແບບເຮືອນເຈດີບໍ່? ມາພີ້ ມານັ່ງພີ້ກ່ອນ ນັ່ງພີ້ກ່ອນ. ຕຸກູ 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 ຖາມກັນກ່ອນເນາະ ດຽວຈຶ່ງຕອບ. ແມ່ນເງິນຊິໃຫ້ບໍ່? ຊົງນີ້ເອົາລັກສະນະດຽວກັນເດ້ເນາະ. ໂດຍ ແຕ່ວ່າບໍ່ຢາກໃຫ້ ຄືກັບເວົ້າຫັ້ນແຫຼະ ບໍ່ຢາກໃຫ້ ຮູ້ຢູ່. ໂດຍ ເພາະວ່າເຮືອນເພິ່ນມີຫຼາຍຄົນ. ໂດຍ ບໍ່ຢາກກັ້ນ. ເພິ່ນບໍ່ຢາກອັນນັ້ນ ເພິ່ນຢາກໃຫ້ແບບແອ້ມ ເບິດເລີຍ ແອ້ມເບິດເລີຍ ແຕ່ໃຫ້ມີຫ້ອງໜຶ່ງ ກໍໄດ້ຄືກັນ ບໍ່ເປັນຫຍັງ. ແອ້ມເບິດຄືເຮືອນຕະໂລະນີ້ບໍ່? ແອ້ມ ແລ້ວກໍມີປະຕູໃຫຍ່ເຂົ້າປຶບ ແລ້ວກໍມີຫ້ອງໜຶ່ງ ໃຕ້ຫັ້ນກໍເປັນຫ້ອງໂຖງໄປເລີຍ ນອນລຽງກັນເລີຍ. ເວົ້າງ່າຍ ເຮົາອ້ອມເບິດເນາະ ຄືອັນຈົງເຮືອນຈະດີເນາະ. ແມ່ນ ເພາະວ່າເພິ່ນຊິໄດ້ນອນໝ່ອງຈຸດນີ້ນຳ. ແມ່ນ ໝ່ອງນີ້ກໍໄດ້ນອນ ນີ້ກໍໄດ້ນອນເນາະ. ເວລາ ນີ້ເປັນຫ້ອງ ເວລາອັນຝົນຕົກຫຍັງມັນກໍບໍ່ໄດ້ສາດເຂົ້າເດ້. ເພາະວ່າ ໂດຍ ເພາະວ່າເຮືອນລາວມີຈັກຄົນນອນ? ລວມເບິດນະ ເຈັດເນາະ. ເຈັດເນາະ ເຈັດຄົນ ເຈັດຄົນ. ໂດຍ ຖ້າວ່ານອນນຳກັນດີໆ ຖ້າວ່າມີບ່ອນຫຼັບບ່ອນນອນເນາະ ເຈັດຄົນ. ໂດຍ ເຮືອນເຈດີພັດລາວພັດສາມຄົນໜຶ່ງເນາະ. ໂດຍ ເຮືອນເຈດີກໍຫ້ອງໜຶ່ງ ແມ່ກໍຫ້ອງໜຶ່ງ. ອັນນັ້ນພໍດີນັ້ນນະ ພໍດີງາມ ຢູ່ສາມຄົນເດ້. ໂດຍ ຫ້ອງໃຜຫ້ອງລາວເລີຍນະ. ແຕ່ກໍນ້ອງປັອບນີ້ຫຼາຍຄົນນອນເນາະ. ໂດຍ ຖ້ານ້ອງປັອບລາວຢາກສ່ວນໂຕກໍຕ້ອງມີຫ້ອງໃຫ້ລາວຫ້ອງໜຶ່ງເນາະ. ໂດຍ ກໍບໍ່ຊີຣຽສດອກເນາະ ອັນບໍ່ມີຫ້ອງກໍໄດ້ເນາະ ແຕ່ວ່າອັນເດັກນ້ອຍຫັ້ນນະເນາະ. ແມ່ນ ໂດຍ ກໍບໍ່ປານໃດນະ ເພາະວ່າສ່ວນຫຼາຍກໍບໍ່ໄດ້ສຳຄັນປານໃດເນາະ. ສ່ວນຫຼາຍອັນຄົນຢູ່ພີ້ນະ ເລື່ອງຫ້ອງເລື່ອງຫຍັງຫັ້ນນະ. ນີ້ນອນກໍມີແຕ່ກັ້ນເອົາລ້າໆວ່າປັອບ ກໍບໍ່ໄດ້ປານໃດນະເນາະ. ແຕ່ວ່າອັນນີ້ເຮົາໄດ້ເຮັດໄດ້ກະເຮັດໄປເລີຍເນາະ. ກໍຄືເພິ່ນເຮັດເອງ ກໍອັນພໍຢູ່ແລ້ວກໍຢູ່ໄປຫັ້ນນະ. ແມ່ນ ອັນແລກກໍມີແຕ່ວ່າເອົາຂະໜາດນີ້ແຫຼະສ່ຳກັນເນາະ. ໃຈດີລ້ຽງນີ້ແຫຼະເນາະ 6 ຄູນ 7. ແຕ່ວ່າເຮົາຊິເອົາເກີນກຳລັງກໍຄືຮູ້ຫັ້ນແຫຼະ. ໂອ້ ມູນຄ່າມະຫາສານ ຄືວ່າແລ້ວເດືອນ ເຮົາເອົາໃຫຍ່ຫຼາຍກໍບໍ່ໄດ້ ເພາະວ່າ ໃຫ້ມັນແໜ້ນໜາກວ່າເກົ່າກໍໂອເຄແລ້ວ. ເພາະວ່າເອົາໃຫຍ່ມັນກະເພີ່ມເງິນໄປອີກ. ໂດຍ ແລ້ວກະຄືຮູ້ແລ້ວຕອນນີ້ ເງິນເຮົາຊິໄດ້ແຕ່ຄ່າໄມ້. ເຮົາຍັງຊິເວົ້າໄປຫຼາຍກວ່ານີ້ກໍບໍ່ໄດ້. ເພາະວ່າເຮົາ ບໍ່ມີງົບເດ້ເນາະ ເຮົາມີແຕ່ຊ່ຳ ມີແຕ່ອັນທີ່ສັ່ງໄມ້ ພໍຢູ່ຕົວສັ່ງໄມ້. ຕົວນີ້ເນາະ ເພາະວ່ານຳຂ້ອຍມັນ 19 ເດ້ ອັນທາງບ່າວຕູນເພິ່ນມາເພີ່ມຢູ່ວ່າມື້ວານນີ້. ໂດຍ. ນຳບ່າວຕູນມີເທົ່າໃດ ປັບ ທັງເບິດນະມີເທົ່າໃດ? ມື້ວານນີ້ບໍ່ ຈັກລ້ານບໍ່ 2 ລ້ານເນາະ ຂ້ອຍບໍ່ຈື່ແລ້ວ. 2 ລ້ານບໍ່ 2 ລ້ານປາຍໆບໍ່? ໂດຍ. ລວມເບິດບໍ່ນີ້ນະ? ລວມສະເພາະບ່າວຕູນຜູ້ດຽວບໍ່? ສະເພາະບ່າວຕູນຜູ້ດຽວ. ໄດ້ປະມານ 5 ລ້ານບໍ່? ບ່າວຕູນຜູ້ດຽວນະ 5 ລ້ານປາຍປະມານນັ້ນ. ແລ້ວນຳບ່າວເພິ່ງອີກ. ບ່າວເພິ່ງກໍມີບໍ່? ບ່າວເພິ່ງກໍມີ. ເທົ່າໃດ? ນຳບ່າວເພິ່ງ 2 ລ້ານ. 2 ລ້ານ. ໂດຍ. ນຳບ່າວບຸນສາລະວັນມີບໍ່? ມີ. ຄືວ່າຫ້າບໍ່? ນຳບ່າວບຸນສາລະວັນມີຫ້າບໍ່? ໄລ່ມັນຕິ ຂ້ອຍ 19 ປະມານຫ້າແຫຼະ. 19 20 21 22 23 24 ລວມກັບບ່າວບຸນສາລະວັນເຈົ້າກໍ 24 ລ້ານແລ້ວ ບ່າວຕູນອີກ 30 30 ປາຍ 30 ປາຍ ນຳບ່າວເພິ່ງ 2 ລ້ານ ໂອ້ 30 ກວ່າລ້ານເລີຍ. ປະມານ ນຳບ່າວລີນຳເດ້. ປະມານ 30 ນຳບ່າວລີຍັງບໍ່? ຍັງ. ປະມານ 36 37 ລ້ານນີ້ນະ ຕາມ ເກືອບ 40 ນະນີ້ເນາະ. ເຂົາຕາມອັນຄ່າວໆເອົາຕອນນີ້ນະ. ອັນນີ້ຄືເຮົາຍັງບໍ່ໄດ້ບວກໄລ່ລວມເດ້. ນຳບ່າວຊຽງເນາະ. ເອົານຳບ່າວຊຽງກໍມີອີກ. ບ່າວຊຽງ ແມ່ນ ນຳບ່າວຊຽງກໍມີ. ປະມານນີ້ແຫຼະ ຄ່າວໆ ປະມານ 40 ເນາະ ໄດ້ບໍ່? ບໍ່ຮອດ ບໍ່ຮອດ. 39 37 ບໍ່? ມັນປະມານຢູ່ລາວໆນີ້ແຫຼະ ປະມານ 37 38 ເພາະວ່າອັນນີ້ຕີຄ່າວໆຊີ້ໄດ໋. ເຮົາຍັງບໍ່ໄດ້ອັນ ຕີເລກກົມໆແມ່ນກ່ອນເນາະ. ແມ່ນ. ບໍ່ໄດ້ສະຫຼຸບກັນເນາະ. ໃຫ້ມັນ ເຮົາໄດ້ສັ່ງໄມ້ສັ່ງຕອກອີກເທື່ອໜຶ່ງກ່ອນເນາະ. ໂດຍ. ວ່າ ວ່າມັນຊິເຫຼືອເທົ່າໃດຕິ. ນັ້ນແຫຼະ ທີ່ແນ່ໆ 20 ປາຍລ້ານໄປແລ້ວ ອັນໄມ້ນະ. ແມ່ນ. ດຽວເອົາຊົ່ວດຽວເນາະ ແບບ ເອົາ ຄັນວ່າລາວມີໄມ້ແບບໄມ້ 6 ເມັດມາເລີຍກໍໂອເຄເລີຍ ກໍເອົາເລີຍເນາະ. ເອົາ 6 ເມັດນັ້ນແຫຼະ ໄປສັ່ງໃຫ້ນ້ອງລ້ຽງນັ້ນແຫຼະ. ວ່າຕ້ອງສັ່ງມາເລີຍໂລດແຫຼະເນາະ ໃຫ້ທາງເຈົ້າແຫຼະຈັດການໂລດ ເພາະວ່າເຈົ້າເຄີຍສັ່ງເລື້ອຍນະ ມັນຈັ່ງງ່າຍ ຮູ້ຈັກລາຍລະອຽດກັນໄດ້ເດ້. ແມ່ນໆ ເອົາສ່ຳເຮືອນອັນນ້ອງລ້ຽງກ່ອນເນາະ. ແບບໄມ້ຫັ້ນນະ ຖ້າມັນບໍ່ພໍຫຍັງກໍຈັ່ງວ່າກັນ ເພີ່ມເຕີມເນາະ. ອັນໄມ້ໂຕ 48 ນະ 50 ໂຕ. ແລ້ວກໍໄມ້ 5 ຄູນ 10 ນະ ປະມານ 60 ເຮືອນບ້ານນ້ອງລ້ຽງ. ແລ້ວກໍໄມ້ອັນນັ້ນນະ 12 ບ້ານນ້ອງປັອບນີ້ກໍຕ້ອງເພີ່ມມາແຫຼະ ເຮັດຄາງຂະໜາບບໍ່ ຫຼືວ່າເຮັດຄາງແບບໃດ ຄາງດຽວບໍ່? ປົກກະຕິເຮົາເຮັດຄາງດຽວ. ເອົາ ເຮືອນນ້ອງໃຈດີໃຫ້ສອງຄາງ ຄາງຂະໜາບເດ້ ມັນຈັ່ງແໜ້ນໜາ. ນີ້ກໍຢູ່ ຄັນວ່າມີງົບບໍ່ຫຼາຍກໍໂຕດຽວກໍໄດ້ ມັນກໍແໜ້ນຄືກັນ ແຕ່ມັນກໍຊິບໍ່ງາມເລີຍຕິເນາະ ມັນຕ້ອງມີຄາງຂະໜາບແບບນີ້ ຄືເຮືອນຢູ່ແລ້ວ ມັນຕ້ອງມີສອງແບບນີ້. ຕ້ອງສອງ. ຖ້າມີໂຕດຽວມັນກໍເບິ່ງແລ້ວ ເວລາລົມມັນກໍຢ່າງນັ້ນເນາະ ເວລາລົມມັນກໍຢາກໂອນເອນແດ່ນະ ມັນກໍຕ້ອງຂະໜາບມັນແຫຼະ ຂະໜາບເນາະ. ສອງເນາະ ເປັນຫົກບໍ່? ສອງ ສີ່ ຫົກ ຢູ່ຂ້າງລ່າງນີ້ຫົກແລ້ວ. ພໍດີເປັນ 12 ເນາະ ເພີ່ມບັນໄດຂ້າງມາອີກ ກໍຕ້ອງເພີ່ມອີກສອງເນາະ ເປັນ 14 ເນາະ ເອົາເຜື່ອບັນໄດຂຶ້ນເດ້. ໂດຍ. ກໍນັ້ນແຫຼະ 15 ພຸ້ນແຫຼະເຂົາວ່າເນາະ. 15 ໂຕ. ເອົາເຜື່ອເອົາເຮັດອັນໝອກເວລາຍ່າງຂຶ້ນເດ້ ລູກມັນເດ້. ນັ້ນແຫຼະ ກະສັ່ງຕາມທີ່ເຄີຍສັ່ງຫັ້ນແຫຼະເນາະ. ເພາະວ່າໃຫ້ທາງອາຈານລາວ ບໍ່ ໃຫ້ລາວຄຳນວນໃຫ້ເບິ່ງກ່ອນເນາະ ວ່າເຮົາສັ່ງມາເທົ່ານີ້ເບິດເງິນເທົ່າໃດເນາະ. ແມ່ນໆ ໃຫ້ຊ່າງແຫຼ້ແຫຼະ. ໃຫ້ຊ່າງແຫຼ້ຄຳນວນໃຫ້ກໍໄດ້ດອກ ວ່າຄຳນວນມາແລ້ວຊິຕົກຢູ່ຈັກລ້ານ ຈັກລ້ານຊີ້ເນາະ. ແມ່ນ ເຮົາມີແຕ່ເພີ່ມແຕ່ອັນນີ້ມາຊື່ໆ ເຮືອນນ້ອງປັອບ ເພາະວ່າເຮືອນນ້ອງລ້ຽງລາວຊິຂໍໄມ້ນຳໃຈດີເດ້ ເອົາເຮັດບັນດົງບັນໄດເດ້ ບໍ່ຍາກເດ້ຕອນນັ້ນ. ໂດຍ. ແຕ່ນ້ອງປັອບນີ້ຕ້ອງຖາມຊ່າງເພິ່ນເພີ່ມອີກວ່າ ເຮົາຊິເອົາຂະໜາດແບບສ່ຳເຮືອນນ້ອງລ້ຽງນີ້ແຫຼະ ແຕ່ວ່າເຮັດຊົ່ວດຽວ ໃຫ້ລາວເພີ່ມ ວ່າຊິເພີ່ມມາເທົ່າໃດ ເພາະໄມ້ຄາງມັນ 5 ຄູນ 15 ເດ້ເນາະ ໄມ້ຄາງມັນ. ໂດຍ. ປະມານນີ້ແຫຼະ ເພາະວ່າບໍ່ໄດ້ມີຫຍັງຫຍຸ້ງຍາກຫຼາຍປານໃດ ເຂົາເຈົ້າບໍ່ຮູ້ ເຂົາເຈົ້າຊິວາງມາສົ່ງໃຫ້ມື້ໃດ. ເອົາເລີຍບໍ່? ສົ່ງອັນນັ້ນເລີຍບໍ່? ເອົາໂລດແຫຼະ ດຳເນີນການໂລດໄດ໋ເນາະ. ໂອເຄ ດຽວຊິຖາມລາວໃຫ້ ເພາະວ່າທາງເພິ່ນກໍຄືຊິມາໄດ້ຢູ່ເນາະ ບໍ່ໄດ້ຢູ່ຕິ ທາງອັນທາງເວັ້ນນະ ທາງມັນຫັ້ນນະ ໄດ້ຢູ່ ໂອ້ ໄດ້ ມັນ ໄດ້ແຫຼະ ມາທາງນັ້ນມັນຂຶ້ນມັນຕ່ຳຢູ່ ເຮືອນນ້ອງປ້ອມນະ ໄດ້ ຄືຍາມຝົນແລ້ວມັນຢາກລື່ນແດ່ໜ້ອຍໜຶ່ງ ກໍໄດ້ຢູ່ດອກ ເຮືອນລາວນະ ມັນບໍ່ໄດ້ສູງປານໃດ ກະແນມມາໝ່ອງຫັ້ນ ກະແນມຂຶ້ນໝ່ອງນີ້ນະ ຍາມຝົນມັນຢາກຍາກເດ້ ຂຶ້ນບໍ່ໄດ້ ມັນຊິຄາໝ່ອງນີ້ນະ ແນມຂຶ້ນໝ່ອງຫັ້ນນະໄດ້ ມັນຕ່ຳຢູ່ ຄາກໍພາກັນຍູ້ໄດ້ຢູ່ດອກ. ສັ່ງກໍປະມານຈັກມື້ຜູ້ໃດໄມ້? ດຽວຂ້ອຍຊິຖາມລາວໃຫ້ ຖາມເບິ່ງເນາະ ຄັນວ່າມື້ໜຶ່ງສອງມື້ກໍຢູ່ລະຫວາ ບໍ່ໄດ້ເມືອລະຫວາ? ຍັງອີກເທິງໜຶ່ງ ອີກຫຼາຍມື້ຢູ່. ໂອເຄ ໂອເຄ ພຸ້ນແຫຼະ ເກືອບເບິດເດືອນພຸ້ນແຫຼະ ສິ້ນເດືອນພຸ້ນແຫຼະ ເອົາງ່າຍໆກໍສິ້ນພຸ້ນແຫຼະ ເບິດເດືອນນີ້ ຄືກັນນັ້ນແຫຼະ ຂ້ອຍກໍຢູ່ ມັນກັນນີ້ ຂ້ອຍກໍຢູ່ຍາວຄືກັນ ຂ້ອຍກໍປະມານ ເຜີໆສິ້ນເດືອນພຸ້ນຈັກຈັ່ງເມືອ ເພາະວ່າເລີ່ມລົງມືເຮັດບ້ານນ້ອງລຽງແລ້ວ ກໍຕ້ອງຢູ່ເບິ່ງງານເບິ່ງການໄປເລື້ອຍໆ ແຫຼະ ແມ່ນ ພີ່ນ້ອງເອີຍເນາະ. ນະ ອັນນີ້ກໍສັ່ງໄມ້ມາກ່ອນ ເພາະວ່າມັນຊິໄດ້ເປັນຊິ້ນເປັນອັນໄປເນາະ. ໄມ້ມາຄົບແລ້ວກໍຍັງວ່າໂອເຄໄດ໋ເນາະ ຍັງຊິ ຄ່າຊ່າງ ມີແຕ່ຄ່າຊ່າງເນາະ ຄັນວ່າຄ່າຊ່າງມາແລ້ວກໍມີແຕ່ໃຫ້ຊ່າງເພິ່ນລົງມືເລີຍ ກົບໄມ້ກົບຫຍັງ ແລ້ວກໍອັນພວກອັນໄມ້ຝາໂຊລົງໂຊລາ ໄມ້ຫຼັງຄາມັນ ເອີຍ ໂຄງຫຼັງຄາມັນຈັ່ງວ່າກັນເນາະ ພວກມຸງຫັ້ນນະ. ແມ່ນ ມັນບໍ່ມີ ມັນກໍຊິມາຕາມຫຼັງມາແຫຼະ. ມັນບໍ່ມີກໍເອົາໄວ້ຊັ້ນແຫຼະ. ບໍ່ມີກໍເອົາຕັ້ງມ້ຽນໂຄງ ຕັ້ງໄວ້ໂຄງຮ່າງໄວ້ ຄືອັນນີ້ເຮົາກໍຍັງເອົາຜ້າບັດຂັງເອົານະ ເຮືອນເຮົາ. ໂດຍ. ເຮົາບໍ່ມີແນວຂັງແລ້ວຫວາ? ແມ່ນ. ເຮົາກໍເອົາຜ້າບັດຂັງເອົາ. ແມ່ນ. ຫຼັງຄາເຮົາກໍເອົາຜ້າບັດມຸງເອົາກໍໄດ້. ໂອ້ຍ ມັນຫາກຊິມີ FC ເພິ່ນຄືຊິບໍ່ມາໃຫ້ນ້ອງປັອບອັນຄ້າງໄວ້ແບບນີ້ດອກ ຄັນວ່າອັນນັ້ນເນາະ ຂໍໃຫ້ມີຄ່າຊ່າງມານະ. ແມ່ນເນາະ ຄ່າຊ່າງກໍຕີກົມໆຄືເກົ່າເນາະ. ແມ່ນ. ເຮົາກໍຫາໃນບ້ານນີ້ແຫຼະ ອາດຈະຖືກກວ່າ ອາດຈະຖືກກວ່າຊ່າງແດ່ກໍມີ. ເພິ່ນເຮັດຫຼັງນີ້ເທົ່າໃດກໍ ອັນໃຫຍ່ 30 36 ລ້ານ 36 ບໍ່? 37 ລ້ານ. 37. ໂດຍ. ຫຼັງໃຫຍ່ເນາະ. ຂະໜາດບໍ່ຮູ້ວ່າເທົ່າໃດເຮືອນຫຼັງນີ້ເນາະ. 10 ເທົ່າໃດກໍ 10 ຄູນເທົ່າໃດ? ບໍ່ຮອດ ຮອດ 10 ບໍ່? 9 9 9 ຄູນບໍ່? 9 ຄູນ 8 ບໍ່? 9 ຄູນ 8 ມັນກໍ ໃຫຍ່ຢູ່ ຄືວ່າແລ້ວມັນໃຫຍ່ ມັນກໍສົມລາຄາມັນນັ້ນແຫຼະເນາະ. 37 ເນາະ. 37 ເນາະ. 37 ຫຼຸດລື່ນກັນບໍ່ຫຼາຍ ເນາະ ຫຼຸດກັນບໍ່ຫຼາຍເນາະ. ກັບຊ່າງແຫຼະກໍໄດ້ຫຼຸດກັນບໍ່ຫຼາຍປານໃດພີ່ນ້ອງ. ແລ້ວເຮົາກໍຖາມເບິ່ງກ່ອນເນາະ. ເພາະວ່າຄັນວ່າມາເຮັດເຮືອນຫຼັງນີ້ເນາະ ວ່າເພິ່ນຊິຕີລາຄາເທົ່າໃດຕິ. ຄະແນນຫຼຸດກໍຫຼຸດບໍ່ຫຼາຍດອກ ປະມານ 20 ໜ້ອຍໆແລ້ວເນາະ 27 28 ເນາະ. ຄະແນນຫຼຸດປະມານນັ້ນແຫຼະ ໄດ້ສ່ຳນັ້ນກໍຖືວ່າດີຢູ່ເດ້ເນາະ. ເພາະວ່າຄັນເຮືອນນ້ອຍໆນີ້ປະມານ 22 ລ້ານເນາະ ກໍເອົາໄວ້ເຮັດຢູ່ໄດ້. ແຕ່ເຮືອນນ້ອງປັອບນີ້ກໍ ໂອ້ ວ່ານ້ອຍກໍບໍ່ນ້ອຍໃດເນາະ. 6 ຄູນ 7 ແຫຼະ 6 ຄູນ 7 ກໍບໍ່ນ້ອຍໃດ ບໍ່ໄດ້ນ້ອຍໃດ ໃຫຍ່ຢູ່ໃດ. ບໍ່ນ້ອຍ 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 ເວລາເຮົາຕັ້ງຂຶ້ນມາບໍ່ໄດ້ນ້ອຍເດ້. ຕອນເຮົາອັນນ່າ ອັນແທກເບິ່ງນະຄືນ້ອຍ. ບັດເຮົາຍົກຂຶ້ນນະ ບັດຍົກຂຶ້ນ ບັດ ເຮືອນຈະດີກັນແລ້ວ. ວ້າຍ ແລກໆ ບັດເຮົາປະກອບໃສ່ອັນອີ່ຫຍັງ ໃສ່ຝາໃສ່ຫຍັງພຸ້ນເນາະ. ມັນເອິງເຕິງຢູ່ບາດນີ້ ແຕ່ວ່າ ຄັນສົມມຸດວ່າເຂົາເຮັດນີ້ ເຂົາກິນເຂົາເອງເລີຍນະ. ແມ່ນ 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 ແບບນັ້ນແຫຼະ ເຮົາບໍ່ກ່ຽວຢູ່ແລ້ວ ເຮົາມອບໃຫ້ເຂົາເບິດເລີຍ. ແມ່ນ. ຄືແບບເຮົາຕ້ອງເວົ້າໃຫ້ມັນຂາດເລີຍວ່າ ເຮົາ ເວລາເຮົາເຮັດແລ້ວ ສີສານີ້ໃຫ້ເຂົາເຈົ້າທາໃຫ້ເບິດ. ເວົ້າງ່າຍ ບໍ່ໄດ້ຫຍຸ້ງນະ ແບບວ່າ ເວົ້າງ່າຍ ໃຫ້ຈົບເບິດເລີຍນະ. ແມ່ນ ເຮືອນຫຼັງນັ້ນນະ. ມີແຕ່ວ່າເຮົາຖ້າຂຶ້ນຢູ່ຢ່າງດຽວ. ແມ່ນ ລ້າງຕີນຂຶ້ນຢູ່ນະ ເວົ້າງ່າຍໆ ພີ່ນ້ອງເອີຍເນາະ. ກັບຊ່າງຕ້ອງໃຫ້ມັນຈົບເລີຍນະ. ເອົາມັນຈົບເລີຍ. ມື້ໃດຄົບ ໂຕລົງ ເຮົາຊິຫາໃຫ້ກໍໄດ້. ບໍ່ໄດ້ແມ່ນວ່າເຮົາ ມີເພຈລາວ ຫາມາແລ້ວ ເຮົາຊິຫາເຂົ້າຫານ້ຳ ເຮົາກໍຈະ ໂອ້ ເຮົາກໍບໍ່ໄດ້ມີເວລາປານນັ້ນດອກ. ເວລາເຮົາມາຢ້ຽມມາຫຍັງກໍມີຢູ່ດອກ ເອັມລົງເອັມຮ້ອຍ ກໍໃຫ້ເຂົາເຈົ້າກິນຢູ່ ບໍ່ໃຫ້ອັນນັ້ນດອກ. ເຂົາເຈົ້າກິນຢູ່ດອກ. ບາງຄັ້ງກໍມີ ບາງຄັ້ງກໍບໍ່ມີເນາະ. ແມ່ນ ແລ້ວແຕ່ເນາະ. ຄັນວ່າມີເງິນກໍ ມີເງິນກໍຊື້ ບໍ່ມີກໍບໍ່ຊື້ຄືກັນໄດ໋ ໂຕນີ້ກໍໄດ້. ເອົ້າ ບາງຄົນຄິດວ່າແຕ່ເຮົາມີເງິນເນາະ ເຮົາກໍບໍ່ມີຄືກັນກໍມີໄດ໋. ແມ່ນ. ເຈົ້າຂອງເຂົາ ຄັນເຂົາມາເຂົາຊື້ໃຫ້ ຄັນເຂົາບໍ່ໄດ້ມາເຂົາບໍ່ໄດ້ຊື້ເລີຍ. ໂດຍ. ຄືວ່າເຂົາຢູ່ນີ້ບ້ານເຂົາ ແມ່ນແຕ່ວ່າເຂົາຢູ່ເຂດທອງເດ້. ນີ້ແລ້ວເຮືອນເຂົາວ່າຢູ່ນີ້. ໂດຍ ໂດຍ. ຕະກີ້ເຂົາຢູ່ນຳພໍ່ແມ່ເມຍຂອງຫຼານເດ້ ພໍ່ເຖົ້ານະ. ມີແຕ່ໃຫ້ຫົວໜ້າໜ່ວຍແຫຼະ ອັນປະສານໃຫ້ລາວແລ້ວ ບັດມີ ມີງົບ ມີງົບມີຫຍັງເນາະ ຫຼືວ່າເອົາຊ່າງມາຖາມກ່ອນກໍໄດ້ເນາະ ຈຶ່ງຊິໄດ້ຮູ້ວ່າ ລາຄາເທົ່ານັ້ນເທົ່ານີ້ເນາະ. ແມ່ນ ກະໃຫ້ເຮົາໄດ້ໄມ້ມາກ່ອນ. ແມ່ນ ເຮົາໄດ້ໄມ້ມາກ່ອນ ໃຫ້ເຂົາເຈົ້າມາ ຕີລາຄາເບິ່ງ ໃຫ້ເຮົາໄດ້ໄມ້ມາແລ້ວວ່າເງິນເຮົາຊິເຫຼືອເທົ່າໃດ ໂດຍ ແລ້ວເຮົາກໍ ເອົາ ຊ່າງມາ ມີໄມ້ໃຫ້ ເວົ້າງ່າຍ ຖາມຊ່າງໃນບ້ານມາປະເມີນເບິ່ງກ່ອນເນາະ. ແມ່ນໆໆ ປະມານນັ້ນແຫຼະ ມັນຈັ່ງຊິໄດ້ຮູ້ວ່າ ຄ່າຊ່າງເທົ່ານັ້ນເດີ ເຮົາຊິໄດ້ຮູ້ເນາະ ເພື່ອມີຜູ້ເພິ່ນຢາກຊ່ອຍເນາະ. ແລ້ວກະສົມມຸດວ່າຊື້ໄມ້ໄປງົບ ແລ້ວກະເອົາມາລວມກັນ ບັດນີ້ຍັງເຫຼືອເທົ່າໃດເນາະ. ແມ່ນໆ ແລ້ວກະຈັ່ງຊິໄດ້ບອກ FC ຖືກວ່າ ເງິນຍັງເຫຼືອເທົ່ານັ້ນລ້ານ ເທົ່ານີ້ລ້ານເດີ ບັດນີ້ເນາະ. ໄຄແນ່ບັດນັ້ນ ເພາະວ່າໂຕນຳຂ້ອຍນີ້ຊິ 19 ລ້ານນີ້ຊິເບິດເລີຍຢູ່ແລ້ວຂອງຂ້ອຍ. ເບິດຢູ່ແລ້ວຂອງເຈົ້າ ເນາະ. ສ່ວນທີ່ເຫຼືອກໍເອົາຜູ້ທີ່ວ່າ ແມ່ນໆ ມີຜູ້ລະ 4-5 ລ້ານນີ້ມາໃສ່ກັນບັດນີ້ເນາະ. ແລ້ວກໍຫຼັງຈາກມັນພໍແລ້ວກໍມັນຊິເຫຼືອສ່ຳໃດ ແລ້ວກໍຈັ່ງວ່າກັນເນາະ. ເພື່ອຊິໄດ້ໃຫ້ເຮືອນນະລຸກນະພີ່ນ້ອງ. ເສົາລາວເລີ່ມຄົດແລ້ວເນາະ ເສົາເລີ່ມແມງແລ້ວ. ເບິ່ງດີໆເດີປັອບເອີຍ ເນາະ ມັນປະໄວ້ດົນກໍຄືວ່າແຫຼະ ກໍເລີ່ມຄົດເລີ່ມງໍແລ້ວ. ຄະແນນວ່າເອົາໄວ້ຢູ່ນີ້ແຮງຄັກ ໄຄແນ່ແຕ່ຍັງເອົາໄປເກັບມ້ຽນຢູ່ຫັ້ນ ມັນບໍ່ໄດ້ຄ່ອຍຖືກແດດປານໃດເດ້. ໄຄແນ່ເນາະ ລາວໃຫ້ນຳເສົາແມງກໍເທື່ອໜຶ່ງໄດ້ພີ່ນ້ອງເນາະ. ປະຢູ່ນີ້ກໍຢ້ານມັນເປັນອີກ ແດດນີ້ກໍ ແມ່ນ ມັນກໍຢາກຄົດ. ແມ່ນ ເວລາມັນຖືກແດດຖືກນ້ຳແລ້ວມັນຢາກ ມັນເປັນໄມ້ໃໝ່ເດ້ ມັນກໍຢາກອັນນັ້ນແຫຼະ ຢາກງໍຢາກຫຍັງນີ້ແຫຼະ. ນັ້ນແຫຼະ ໄຄດອກ ຫົວໜ້າໜ່ວຍລາວກໍດຸຢູ່ ລາວຊ່ອຍຫຼານລາວ ເຂົ້າໄປເກັບ ບໍ່ ບໍ່ຕ້ອງຫ່ວງນະເລື່ອງນີ້ ລາວຊ່ອຍໄດ້ເບິດເນາະ ຊ່ອຍໄດ້ເບິດ. ຄືເວົ້າແລ້ວ ລາວກໍບໍ່ໄດ້ມີຫຼາຍຄົນ ມີແຕ່ ແມ່ນີ້ເນາະ ແມ່ປັອບກັບລາວນີ້ເນາະ ໃຫ້ຫຼານໄດ້ລາວກໍ ແມ່ນແຫຼະ ຊ່ອຍທຸກເລື່ອງນະລາວນະ ບໍ່ໄດ້ຕິເນາະ ໄດ້ເບິດ ຖືວ່າຮູ້ໄດ້ ຮູ້ເບິດຢູ່ລາວນະ. ຄັກໆໆ ດີແລ້ວ ແລ່ນເລື່ອງຟືນເລື່ອງໄຟກໍມີແຕ່ລາວບ່າວເນາະ ເລື່ອງສຳມະນົງສຳມະໂນກໍລາວບ່າວເນາະ. ໂດຍ ສະຫຼຸບອາຍຸ ອັນນັ້ນໃນບ້ານນີ້ ຢູ່ບ້ານກະດັບນີ້ຂຶ້ນຢູ່ກັບໃສເນາະ? ບ້ານສະກີໄດ້ບໍ່? ຢູ່ບ້ານນີ້ແຫຼະ ໄດ້ຄືກັນບໍ່? ໃນບ້ານກະດັບນີ້ ສະຫຼຸບໂຊນບ້ານກະດັບນີ້ຂຶ້ນກັບນີ້ ຫຼືຂຶ້ນກັບພຸ້ນ? ຂຶ້ນກັບບ້ານນີ້ແຫຼະ ຂຶ້ນບ້ານນີ້ຄືກັນ. ບໍ່ ເຮົາຢາກໃຫ້ເພິ່ນຂຽນໃບອັນນັ້ນໃຫ້ນ້ອງໆເພິ່ນນີ້ນະ ແບບໃບມອບກຳມະສິດນະ ກຳມະສິດເຮືອນເຈດີຫຍັງ ອັນນ້ອງແຕງຈອກແຕງຈິງຫັ້ນນະ. ເຮົາຫາໃນບ້ານຢູ່ນັ້ນນີ້ນະ ມີແຕ່ມີໃບມອບກຳມະສິດ ມີແຕ່ຊື່ເອົາແລ້ວໃຫ້ໃນບ້ານ. ແມ່ນ ເຮົາຊື້ແລ້ວ ເຮົາຊື້ມາຮຽບຮ້ອຍແລ້ວ. ເຮົາໄປຢູ່ກົມໂລດ ໄປຢູ່ກົມໂລດ. ຮະ? ໄປຢູ່ກົມໂລດ. ໃຫ້ກຸ່ມຂຽນໃຫ້ບໍ່? ໃນບ້ານຢູ່ກົມເລີຍ. ໃນບ້ານເວົ້າວ່າຢູ່ໃສ ນ້ອຍ ນ້ອຍ. ຮະ? ນ້ອຍ ຊື່ນ້ອຍ ບໍ່? ໂດຍ ໃນບ້ານ. ຢ່າແລ້ວ ດຽວໃຫ້ເຂົາເຈົ້າໄປກໍໄດ້ດອກ ໃຫ້ພໍ່ແຕງຈິງໄປກໍໄດ້ດອກ ໃຫ້ເຂົາເຈົ້າໄປຂຽນ ຈ້ຳກຸງຈ້ຳກາ ກາກໍຢູ່ນຳນ້ອຍແລ້ວກາ. ດຽວຈັ່ງວ່າກັນ ໃບຂ້ອຍມີແລ້ວ ໃບນະ ຊື້ມາແລ້ວ. ຄືເຫັນລາວຊື້ມາຢູ່ບ້ານ? ແມ່ນ ຊື້ມາແລ້ວ ຂ້ອຍເອົານຳລາວແລ້ວ. ຈະດີໃຫ້ອັນລາວບໍ່ຫວານ ເພາະວ່າລາວຊື້ມາສີ່ໃບ. ແມ່ນ ຂ້ອຍບອກ ຂ້ອຍແຫຼະເປັນຄົນບອກລາວ ວ່າມີ ບອກໃຫ້ພໍ່ຕູ້ນ້ອຍໄປນະ. ມີສາມເນາະ ສາມຄົນ ມີສາມຄົນ ມີນ້ອງລ້ຽງ ແລ້ວກໍພໍ່ຕູ້ນ້ອຍ ແລ້ວກໍໃຈດີ. ມັນແບບ ມັນເວລາແບບນີ້ແລ້ວ ຢ້ານມັນມີບັນຫາມາແລ້ວ ຢ້ານແບບວ່າມັນຫາຫຍັງບໍ່ພໍ້ ພີ່ນ້ອງເອີຍເນາະ. ແຕ່ວ່າມີໃບຢັ້ງຢືນແລ້ວ ເຮືອນຫຼັງນີ້ ດິນອັນຕອນນີ້ເປັນຂອງໃຈດີ ຜູ້ນັ້ນມອບໃຫ້ ຜູ້ນີ້ມອບໃຫ້ເນາະ. ແມ່ນ ເພາະວ່າ ພໍ່ຕູ້ລາວຍັງອັນນັ້ນຢູ່ເດ້ ລາວວ່າຂໍຄ່າດອງໃຫ້ລາວ. ໂຕນີ້ກໍຍັງບໍ່ມີເງິນເດ້ຕູ້ເອີຍ ວ່າຜູ້ໃຫຍ່ເພິ່ນຍັງອັນນັ້ນຢູ່. ຮະ? ລາວວ່າຂໍຄ່າດອງແດ່ ລາວວ່າ ຄ່າດອງດິນລາວແມ່ນບໍ່? ຄ່າດອງດິນລາວຫັ້ນແຫຼະ. ລາວວ່າແບບວ່າເວົ້າໄວ້ຄ່າວໆຫັ້ນນະ. ເວົ້າງ່າຍ ຖ້າຊິໃຫ້ຊື່ໆກໍຄືວ່າ ມັນກໍບໍ່ຄື ລາວກໍພໍໄດ້ເງິນຊື້ ເງິນຊື້ອັນນ່າ ແບບເອົາໄປແລ້ວ ບາງທີລາວກໍຢາກໄດ້ເຮັດເຮືອນຄອບເຮືອນຄົວລາວ ຫຍັງກໍແລ້ວແຕ່ລາວດອກ. ລາວກໍບໍ່ໄດ້ຂໍຫຼາຍດອກເນາະ. ຂໍ 4-5 ລ້ານນີ້ນະ ລູກເຕົ້ານຳຫຼານນີ້ນະ. ເພາະວ່າຄັນວ່າລູກຫຼານມີກໍໃຫ້ລາວກໍໄດ້ ເຂົາວ່າເນາະ. ຢ່າງເຊັ່ນແບບໃຈດີມີກໍເອົາໃຫ້ລາວແດ່ແບບນີ້ນະ. ຫຼືວ່າແຕ່ງຈິງມີກໍເອົາໃຫ້ລາວກ່ອນແບບນີ້ນະ. ເຮັດແບບນັ້ນກໍດີເດ້ ເພາະວ່າລາວແຕະ ລາວເຊັນໃຫ້ຫຍັງເບິດແລ້ວ ມັນກໍ ແມ່ນ ມັນກໍເປັນຂອງເຮົາ ເປັນຂອງເຮົາເອງ ແບບອັນນັ້ນເດ້ ມັນຄັກຢູ່. ຄັກຢູ່. ມັນຊິບໍ່ໄດ້ມີບັນຫາກັນ ຄືເຮົາຈ່າຍ ຄົນເຮົາບໍ່ຮູ້ເດ້ ອະນາຄົດເປັນຈັ່ງໃດເດ້. ບໍ່ຮູ້ດອກ. ແບບວ່າພີ່ນ້ອງກັນກໍຈິງ ພຸ້ນແຫຼະ ບໍ່ເຫັນຜູ້ໃຫຍ່ຜູ້ເຕພຸ້ນແຫຼະ. ມັນກໍມີການປ່ຽນແປງເດ້ບາງທີເນາະ. ໂອ້ຍ ແມ່ນແຫຼະ ຍາກນະ ເລື່ອງມູນເລື່ອງມັງນີ້ນະ. ພໍ່ທັນໄດ້ຕາຍ ແມ່ທັນໄດ້ຕາຍກໍຍັງຍາກ. ແມ່ນ. ຄຳມັນຊິຍາກນະ ອີ່ຫຼີເດ້. ນີ້ ຄົນໃນບ້ານເຮົານີ້ຢູ່ລົມຄືກັນນັ້ນແຫຼະນີ້. ພໍ່ຍັງບໍ່ໄດ້ຕາຍ ກໍວ່າຜິດກັນຍ້ອນເຮືອນນັ້ນແຫຼະ. ອັນນີ້ມີໃຫ້ເຫັນ. ອັນນີ້ກໍເຮືອນເຮົາຄືກັນແຫຼະ ເຮືອນພໍ່ເຮົາ. ຜູ້ໜຶ່ງອີກ ອັນນີ້ເຮືອນພໍ່ເຮົາ ເຮົາຄືກັນແຫຼະ. ຜູ້ໃດຢາກໄດ້ ຜູ້ໃດຢາກໄດ້ກໍຂໍຢູ່ ໄດ້. ມີຢູ່ແລ້ວ ບໍ່ວ່າຢູ່ໃສມີເບິດ ມີເບິດ ມີເບິດ. ອັນນີ້ຄືມັນບໍ່ແມ່ນເລື່ອງສົມມຸດ ໂຕນີ້ມີເບິດ. ແມ່ນ ເລື່ອງຈິງ. ເລື່ອງຈິງ ອັນເລື່ອງ ນີ້ແຫຼະຈຶ່ງຢາກເຮັດອັນນີ້ມ້ຽນຫັ້ນນະ ໃບມອບກຳມະສິດມ້ຽນ ເລື່ອງມູນເລື່ອງມັງນີ້ເນາະ ມີເບິດ. ເອົາແຫຼະ ມີແຕ່ຕາມນັ້ນເດີອາຈານເດີ ເລື່ອງໄມ້ເລື່ອງຕອກ ດຽວຈັ່ງໄປຖາມ. ມີແຕ່ວ່າໃຫ້ທາງອັນນ່າ ຄັນວ່າເພິ່ນມີພ້ອມແລ້ວກະຈັດໄປໂລດແຫຼະເນາະ. ຈັດມາໂລດໄດ້ ພາຍໃນ 2-3 ມື້ນີ້ເອົາມາໂລດແຫຼະເນາະ ຊິໄດ້ເອົາມາ ມາກັນກອງໄວ້ນີ້ຄືເກົ່າເນາະ. ກອງແມ່ນກ່ອນ ເອົາຫາແນວຄຸມ. ຄັນວ່າງົບຍັງບໍ່ມີແລ້ວກໍຍ້າຍເຂົ້າໄປ ມັນເຖິງອີ່ຫຼີກໍຊິໄດ້ຍ້າຍເນາະ. ໂດຍ. ດີກວ່າອັນນັ້ນ ເຮົາກໍອັນນີ້ແຫຼະ ເຮົາສະສົມມ້ຽນໃໝ່ກໍໄດ້ເນາະ. ແບບວ່າມັນຄົບມັນຫຍັງ ໂອ້ ສະບາຍ ເວລາເຮົາມີເງິນແລ້ວກໍຍົກໄປເລີຍບາດນີ້. ເປັນໄດ້ສະຫງົບ ເຮົາມັນບໍ່ມາເປັນກ້ອນເນາະ ມັນມາແບບມາຍິບມາຍ່ອຍ ແລ້ວກໍດົນພ້ອມຫັ້ນແຫຼະເນາະ. ໂດຍ ຄ່ອຍເປັນຄ່ອຍໄປ. ໂດຍ ເນາະ ເຮືອນໃຈດີກໍອືດຄືກັນເດ້. ແມ່ນ ແລກໆອືດເດ້. ຖ້າບໍ່ມີທາງ ບໍ່ມີຜູ້ໃຫຍ່ທາງອັນເຮົາກໍຢາກອືດ ເພື່ອຊິແລ້ວນີ້ກໍ ໂອ້ ບໍ່ແມ່ນງ່າຍເດ້. ຫຼັກໆເລີຍກໍມີແຕ່ທາງອາຈານເນາະ. ດີແຕ່ມີທາງອ້າຍຮັກຂ້ອຍແລ້ວລາວ ເພາະວ່າລາວຝາກເງິນມາແບບບາດດຽວເລີຍຫັ້ນນະ. ແລ້ວກໍມັນເພາະວ່າເປັນກ້ອນໃຫຍ່. ແມ່ນ ເປັນກ້ອນໃຫຍ່ເລີຍ ຂ້ອຍເຮັດເຮືອນນ້ອງແຕ່ງຈິງໃຫ້ມັນແລ້ວກ່ອນ ເພາະວ່າຂ້ອຍລໍເບິ່ງວ່າມັນຊິເຫຼືອເງິນເທົ່າໃດຫັ້ນນະ. ແລ້ວກໍບາດນີ້ວ່າ ເງິນເຫຼືອເທົ່ານັ້ນເທົ່ານີ້ ແລ້ວຂ້ອຍແຈ້ງອ້າຍຂ້ອຍໄປບາດນີ້. ລາວວ່າ ຈັດການໂລດແຫຼະ ລາວວ່າ ລາວສັ່ງໄມ້ສັ່ງຕອກ ຂ້ອຍກໍແຈ້ງລາວໄປວ່າ ຂ້ອຍຊິສັ່ງໄມ້ເດີ ເງິນເຫຼືອເທົ່າໃດ ຍັງເຫຼືອຫຼາຍຢູ່ວ່າ ຂ້ອຍກະວ່າມັນຊິພໍເລີຍເດ້ ຂ້ອຍກໍເລີຍວ່າ ເອົ້າ ລົງມືເຮັດເຮືອນນ້ອງເພິ່ນເລີຍຫັ້ນນະ. ໂດຍ. ກໍໝູ່ສົມທົບມາ ອັນຜູ້ໃຫຍ່ທັງໝູ່ທັງຄູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ ແລ້ວກໍຈັ່ງໄດ້ມາເປັນເຮືອນຫຼັງໃຫ້ນ້ອງໃຈດີຢູ່ປັດຈຸບັນນີ້ແຫຼະ. ແມ່ນ ຈົນແລ້ວຈົນທົ່ວແລ້ວ. ຖ້າຊັ້ນກໍຍັງບໍ່ທັນໄດ້ເກີດຢູ່ເດ້. ໂອ້ ຍັງບໍ່ແມ່ນງ່າຍດອກນະ. ຍັງບໍ່ໄດ້ເກີດ. ເຮືອນຫຼັງໜຶ່ງກໍ 100 ປາຍແລ້ວໃດ໋ ພີ່ນ້ອງ 100 ປາຍລ້ານພຸ້ນໃດ໋. ຍັງບໍ່ທັນໄດ້ລຸກຢູ່ ຄຳວ່ານັ້ນ ບໍ່ທັນໄດ້ລຸກ. ແຕ່ຍັງບໍ່ໄດ້ນອນດອກເນາະ. ໂດຍ ກໍເປັນບຸນຂອງຊຸມນ້ອງເພິ່ນນຳ. ແມ່ນ ແຕ່ເຮືອນ ແຕ່ລ້ຽງນີ້ຊິໄວ. ເພິ່ນລ້ຽງກໍມາປຸບປັບກໍໄວເລີຍ ພີ່ນ້ອງ ເພາະວ່າມາເປັນກ້ອນອີກນີ້ກໍເນາະ. ມາເປັນກ້ອນຄືກັນນີ້ກໍໄດ້. ນ້ອງປັອບເພາະວ່າ ອັນແບບວ່າຄອຍ ໄຕ່ວ່າຕິ ຄືບັກຂີ້ຫອຍເນາະ. ຄົນລະອັນ. ຄືບັກຂີ້ຫອຍນະ. ຄອຍໄຕ່ມາກໍໂອເຄຢູ່ ກໍເນາະ ດີກວ່າບໍ່ມາໃດ໋ເນາະ. ໃຄຢູ່ເນາະ ຄອຍມາເລັກໆນ້ອຍໆນັ້ນແຫຼະ. ເຜີໆ ອັນມື້ໃດມື້ໜຶ່ງເພິ່ນກໍຕຶບໄມ້ ເອີຍ ເອົາ ປັອບ ມີເຮືອນຢູ່ແລ້ວ ໂອ້ຍ ຄັກແລ້ວເນາະ. ເອົາ ຟັງກັນໄປ ດົນໆ ໄປຍາວໆ ນຳກັນຍາວໆ ພີ່ນ້ອງເອີຍເນາະ. ເຮັດນ້ອງເພິ່ນກໍໄດ້. ຫວັງວ່າຊິໄດ້ມີຄືໝູ່ແລ້ວກັນເນາະ. ຫວັງວ່າຊິມີ ໄດ້ມີເຮືອນງາມໆຢູ່ນຳໝູ່ເນາະ. ຕອນນີ້ກໍນີ້ແຫຼະ ເຮັດຕຽງນອນໄປກ່ອນ. ໄດ້ເວລາມາ ອັນທີມງານມານັ່ງກິນ ພໍໄດ້ເອົາ ຢູ່ໃນຮົ່ມ ສົ້ມໝາກໝຽກມາກິນເນາະ. ແມ່ນ. ນັ້ນແຫຼະ ສາພີ່ນ້ອງເອີຍເນາະ ມີແຕ່ວ່າ ເອົ້າ ໃຫ້ທາງອາຈານດຳເນີນການເລື່ອງໄມ້ເລື່ອງຕອກເນາະ. ມີແຕ່ວ່າ ຄຳນວນໃຫ້ ແລ້ວກໍ ໂດຍ ຊິສັ່ງໃຫ້ດອກ. ແມ່ນ ສັ່ງໃຫ້ເລີຍແຫຼະ. ໂດຍ ຮູ້ແລ້ວເທົ່າໃດເທົ່າໃດ ແລ້ວກໍຈຶ່ງລວບລວມເງິນເຂົ້າເນາະ. ດຽວຊິແຈ້ງຍອດດອກ. ໂດຍ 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 ເພິ່ນບໍ່ເກີນມື້ນີ້ດອກ. ແມ່ນໆ ໃຫ້ອັນນ່າ ຊ່າງເດເພິ່ນຈັດການເດີ. ເພິ່ນມາເລົ່າໃໝ່ ຍັງບໍ່ໄດ້ໄປຫາລາວເດ້ນີ້. ຮະ ແມ່ນ ບໍ່ໄດ້ຂ້າມໄປຫາລາວ ຮ້ອນແດດ. ໂອ້ ຍາມແລງໆກໍໄດ້. ບໍ່ໄຫວ ຮ້ອນແດດດີໆ. ຂ້ອຍກໍໄປຮອບໜຶ່ງແລ້ວ ຂ້ອຍກໍໄດ້ຮ້ອນ ບໍ່ໄຫວແລ້ວ. ອັນແລງກິນເຂົ້າມາໃໝ່ເດີວ່າ. ພີ່ກ່ອນ ຈະດີກໍໄດ້ວ່າຍັງມາອັນຫານ້ອງປັອບ ນ້ອງປັອບກໍໄດ້ ເອົາ ພາເພິ່ນມາຫຼິ້ນນຳເນາະ. ໄປຊະພີ່ນ້ອງເອີຍ ຈັ່ງໃດກໍພົບເຈີກັນໃໝ່ເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຈັ່ງໃດກໍ ຝາກແດ່ເດີ ຝາກນ້ອງປັອບແດ່ເດີ ປັອບແດ່ພີ່ນ້ອງເອີຍ ຊິໄຫ້ຊິຮ້ອງແດ່ນີ້ເນາະ. ໄປພີ່ນ້ອງ ໄປເດີ ສະບາຍດີເບິດສູ່ຄູ່ສູ່ຄົນເນາະ.